ຄ່າເຮືອນບ້ານເຮົາຮອດ 100 ບໍ່? 100 ປາຍ 178. 178 ຫຼັງຄາເຮືອນ ນີ້ຫຼາຍປີໄປຄືຊິບໍ່ໄດ້ເຫັນແລ້ວລະ. ເຮົາມາມື້ນີ້ ປີນີ້ເຮົາຍັງໄດ້ເຫັນຢູ່. ອາກຶ້ງກັບອາຫວ່າງ. ໂອ້ຍ ອ່ຽມເອີຍ ນີ້ແຊບແລ້ວນີ້. ຢ້ຽມ ຢ້ຽມ. ໜໍ່ໄມ້ກັບມະເຂືອແກງເລີຍ. ເອົາບໍ່ ຜູ້ບ່າວໄປນຳ. ມີແລ້ວ ຍັງຕິ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມນະ. ກະພົບກັນຄືເກົ່າຄືເດີມກັບ ຜອ ສີຫອມ ທີມງານຊົນນະບົດທຸກຄົນ. ມື້ນີ້ກະ EP ນີ້ ພວກເຮົາຍັງຢູ່ທີ່ບ້ານແມວທຸກຄົນ ໃນເວລາຕອນສາຍໆນະ. ຕອນນີ້ເວລາ 9 ໂມງ 10 ໂມງແລ້ວໄດ໋. ແດດກຳລັງເລີ່ມກ້າແລ້ວ ພວກເຮົາກໍເລີ່ມແດດຮ້ອນ. ເຮົາທ່ຽວຊົມໝູ່ບ້ານແມວມີທ່ານໂທທຸກຄົນ ຍັງອີກຫຼາຍໆ ເພາະວ່າບ້ານນີ້ເປັນບ້ານຊົນເຜົ່າບາໂກະນີ້ ເຂົາເຮັດເຮືອນຕິດໆກັນ ແຕ່ກະແບ່ງປັນເນື້ອທີ່ກັນແບບກວ້າງໆເລີຍ ກໍເລີຍເຮັດໃຫ້ບ້ານນີ້ກວ້າງຂວາງ ກໍປະມານ 100 ປາຍຫຼັງຄາເຮືອນນະ. ພູຫຍັງນີ້ພໍ່? ພູກະແນວ. ພູກະແນວ. ເອີ ພູກະແນວ. ຂ້າມໄປຝັ່ງນັ້ນຮອດເຂດຕາໂອ້ຍບໍ່? ເອີ ພາກເບື້ອງນັ້ນຮອດເຂດຕາໂອ້ຍເລີຍ. ໂອ້ ຍັງໄປ ຍັງມີໂນນໜ້ອຍໜຶ່ງ. ອໍ ມີພູອີກ ມີໂນນໜ້ອຍໜຶ່ງ. ເອີ ມີການັ້ນມັນມີພູ ມັນໄປນີ້ເດ້. ອໍ ມັນໄປຮອດອັນນັ້ນ ສະຫວັນນະເຂດ ຮູ້ບໍ່? ອໍ ເມືອງນອງ. ເອີ ເມືອງນອງ ໂອເຄ. ອໍ ເຂດເມືອງນອງເນາະ. ເອີ ເຂດເມືອງນອງ. ອໍ ເສັ້ນທາງນີ້ ເສັ້ນທາງຂຶ້ນໄຮເຂົາໄດ້ຫັ້ນເນາະ. ເອີ ຕົວບໍ່ແມ່ນ ເສັ້ນທາງຕົວນີ້ເຂົາເຮັດໄປຜາລົບ. ອໍ ຢູ່ອັນນັ້ນ ຊິໄດ້ນາຊິງກັບເຮົາຫັ້ນເດ້. ອໍ ນີ້ ຕົວນີ້ກໍແມ່ນ ນີ້. ໂອ້ ພູນີ້ແມ່ນໝົດເນາະ. ເອີ ຕົວນີ້. ອໍ ເຂົາຈະ ເບື້ອງນີ້ຂອງອາຊິງກັບອາວານີ້ ນີ້ເຫັນບໍ່ ໄປຜາລົບນີ້. ໂດຍ ໂດຍ ອໍ ໂຕນັ້ນຫຼັກທົດລອງ ຫຼັກເຂົາທົດສອບເບິ່ງວ່າມີລົມແຮງສ່ຳໃດໂຕນັ້ນ. ເອີ ແມ່ນ ເບື້ອງນີ້ກໍແມ່ນຄືກັນນີ້ ໂຕນີ້ເສັ້ນທາງໂຕນີ້ເຂົາໄປແຕ່ນີ້ ມັນອ້ອມນີ້ ມັນໄປຕາມເຂດອັນນັ້ນ ພູອັນນັ້ນ ເວົ້າເລື່ອງອັນຊາຍແດນກັບຕາໂອ້ຍກັບເຮົາຫັ້ນເດ້. ໂອ້ ໂດຍ ສະແດງວ່າໃນອະນາຄົດນີ້ເຂົາເຈົ້າຊິສ້າງໄຟຟ້າພະລັງງານລົມ. ໂດຍ ໂດຍ. ໂອ້ ມີເສັ້ນທາງໄປຕາມສັນພູເລີຍເດ້ ຄັນມີບໍລິສັດອັນຫວຽດນາມມາຕິດຕັ້ງພະລັງງານລົມ ໄຟຟ້າພະລັງງານລົມນະ ຈັກຫັນໃຫຍ່ໆ ເຂົາເອີ້ນພັດລົມໃຫຍ່ເນາະ. ແມ່ນ. ຊິໄດ້ເຫັນພັດລົມໃຫຍ່ລະ. ພູກະແນວເນາະ. ເອີ ຕົວນີ້ພູກະແນວ ຕົວນີ້ພູຕັງເຮົາ ຕົວນີ້ ພູຕັງເຮົາ. ເອີ ຕົວນີ້ແຫຼະເຂດຕາໂອ້ຍນີ້. ເອີ ອັນນີ້ເດ້ເພາະ ພູພຸ້ນເລີຍນີ້. ຕົວນີ້ບໍ່? ຂອງອາຊິງຕົວນີ້ ຂອງອາຊິງເນາະ. ແມ່ນ້ຳເຊໂປນນີ້ໄຫຼໄປນີ້ເນາະ. ເອີ ໄປນີ້ ໄປລອດຫວ່າງຫັ້ນ. ເອີ ໂອ້ ໂດຍ ຮອດບໍລິສັດຢູ່ທີ່ໄທນີ້ນີ້. ອໍ ຮອດ 100 ບໍ່? ຫຼັງຄາເຮືອນບ້ານເຮົາຮອດ 100 ບໍ່? 100 ປາຍ 178. 178 ຫຼັງຄາເຮືອນ. ໂດຍ. ປ້າ ຫຼາຍເດ້. ແຕ່ກີ້ນີ້ຕັ້ງຢູ່ພຸ້ນ ຢູ່ລຸ່ມເນາະ. ແຕ່ກີ້ຕັ້ງຢູ່ລຸ່ມ ຢູ່ບໍລິສັດໄທກັບອັນນັ້ນຫວຽດຫັ້ນເດ້. ດຽວນີ້ເຂົາກຳລັງເຂົາປູກອັນນັ້ນ ປູກກາເຟ ກາເຟ. ອໍ ໝາກລຳໄຍຫັ້ນນະ. ອໍ ເຂົາເຈົ້າຈະໄປສຳປະທານປູກກາເຟກັບໝາກລຳໄຍຢູ່ຫັ້ນ. ເອີ ໝາກລຳໄຍໜ້າຈະເປັນບໍລິສັດໄທ. ເອີ ບໍລິສັດໄທ. ຄັນຫວຽດນີ້ໜ້າຈະກາເຟ. ເອີ ກາເຟເບື້ອງນີ້. ເຮົາຍ້າຍມາຢູ່ພີ້ ມາຕັ້ງຢູ່ໂນນພູນີ້ກໍເປັນບ້ານທີ່ສະອາດ. ແມ່ນ. ເວລາຝົນຕົກມານ້ຳກໍໄຫຼສູ່ລຳທານ ລົງຫ້ວຍລົງຮ່ອງເນາະ. ແມ່ນ. ສະອາດ ຄວາມສະດວກ. ເອີ ສະດວກສະບາຍ ໄປມາສະບາຍ. ອໍ ຕັ້ງເຮືອນນີ້ກໍສູງໆ ມີບໍ່ ລົມພາຍຸມາບໍ່ແຕ່ລະປີ? ແຮງຢູ່ບໍ່? ມີ ມີ ໂອ້ຍ ແຮງອີ່ຫຼີ. ອໍ ປືດເລີຍຫຼັງຄາເຮືອນເນາະ. ປືດເລີຍ ມີໂຕປືດ ມີໂຕມັນລົ້ມຮອດເຮືອນເລີຍນະ. ໂອ້ ມັນອຸ້ມເຮືອນໄປເລີຍ. ອຸ້ມເຮືອນໄປເລີຍ. ແລ້ວຢູ່ນີ້ນີ້ເປັນຈຸດໃຈກາງຂອງໝູ່ບ້ານເນາະ. ຢູ່ນີ້ຈຸດໃຈກາງໝົດບ້ານນີ້ ມີຄວາຍງົວ ອັນນັ້ນປູກຢູ່ນີ້ ບໍ່ໃຫ້ປູກບ່ອນອື່ນ ບ່ອນນຳມາ ສົມມຸດເຮົາປູກຢູ່ນີ້ ຄະລຳໄດ້ບໍ່ໄດ້ເດ້. ໂອ້ ຜິດຮີດ ຕ້ອງມີແບ້ ມີງົວ ອັນນັ້ນປູກຢູ່ນີ້. ສົມມຸດວ່າມີປະເພນີເຮັດບຸນສິນກິນທານແລ້ວມາເຮັດຢູ່ນີ້. ໂດຍ. ອໍ ບຸນຫຍັງເຂົາ ບຸນບ້ານແຕ່ລະປີມີບໍ່? ບຸນໃຫຍ່ມີບໍ່? ບຸນໃຫຍ່ນີ້ບໍ່ມີມາແຕ່ລະປີນີ້ ສຳລັບບຸນງະນີ້ບໍ່ໃຫ້ຂາດ. ບຸນງະມີເນາະ. ເຮັດຢູ່ເດືອນໃດ? ບຸນງະນີ້ເດືອນໃດເຮົາເຮັດ? ໄລຍະນັ້ນວ່າເຮົາເຄີຍເຮັດນີ້ເດືອນ 1. ເດືອນ 1 ຫຼັງຈາກຮູດເຂົ້າໄຮ່ແລ້ວ. ເອີ ເດືອນ 1 ປະມານເດືອນ 1 ເດືອນ 2 ນີ້ວ່າມີ ກໍເຮັດຢູ່ບ້ານນີ້ມີເກີດຂຶ້ນ ເຈັບເປັນ ເອົາເຮັດເດືອນ 2. ອໍ ແລ້ວວ່າບໍ່ເຈັບເປັນນີ້ຕາມຫາມະຕິ. ຕາມຫາໄດ້ ຕາມຄວາມພ້ອມມີແລ້ວແມ່ນເຮັດເລີຍ. ພ້ອມມີກໍເຮັດເດືອນໜຶ່ງ ໂອ້ ວັນທີ 30 ເດືອນໜຶ່ງ. ໂອ້ ເບິດບ້ານລະມາເຕັມຢູ່ນີ້ເນາະ. ເຕັມຢູ່ນີ້ແລ້ວ ມີຫຍັງ ງົວຄວາຍເຂົາປູກໝົດຢູ່ນີ້. ອໍ ແຕ່ລະປີ ປູກແລ້ວນີ້ເຮົາຂ້ານີ້ ໄປແກ່ຢູ່ເຮືອນ ເຮັດໃນນັ້ນເດ້. ອໍ ມາໂຄສັດຢູ່ພີ້. ເອີ ໂຄສັດຢູ່ນີ້ ແລ້ວເມືອຈ້ຳ ເມືອແກ່ ເມືອຈ້ຳຮີດຢູ່ເຮືອນ. ເອີ ຈ້ຳຮີດຢູ່ເຮືອນ. ອໍ ແຕ່ລະປີນີ້ເສຍໂງ່ໄປຈັກໂຕ? ໂອ້ຍ ກໍຄວາມສາມາດນັ້ນແຫຼະ. ອໍ ຜູ້ໃດ ສົ່ງກັນບໍ່? ອອກກັນນຳກໍມີບໍ່? ອອກກັນນຳກໍມີ ບາງເທື່ອ ສົມມຸດຄືພໍ່ນີ້ວ່າ ໂອ້ຍ ຂ້ອຍຢາກແປງຮີດນີ້ ມີໝູ່ຄູ່ເຂົາຮ່ວມໄມ້ຮ່ວມເມືອນະ. ໂອ້ ແບບວ່ານັ້ນ ໂອ້ ເງິນນະ ຮ່ວມໄມ້. ສົມມຸດງົວນີ້ຂ້ອຍ ອັນນັ້ນເຂົາແປງເອງ ບາດນີ້ລາຄາງົວນີ້ໂຕໃດ ເປັນພູດນະ ເຮົາໃຫ້ເປັນພູດໃຫ້ເຂົາ ເຂົາກໍໃຫ້ເງິນ ພໍໄດ້ຊື້ແປ້ງນົວ ຊື້ເຂົ້າກິນຫັ້ນນະ. ເຮົາກໍເອົາສ່ວນໃດສ່ວນໜຶ່ງໄປຈ້ຳຮີດແລ້ວກໍແລ້ວ. ບາດນີ້ຄ່າຫຼັງນີ້ໃຫ້ໃນບ້ານໃນໂຮມເດ້ ບໍ່ໃຫ້ຂັດເດ້. ອໍ ໃນໂຮມກັບໃນບ້ານໃນຄ່າຫຼັງ. ໂດຍ ໂດຍ. ຂາໜຶ່ງໃຫ້ໃນບ້ານ ຂາໜຶ່ງໃຫ້ໃນໂຮມ. ໂດຍ ໂດຍ. ໂອ້ ຄວາມສາມັກຄີເດ້ ຄວາມສຳຄັນຂອງຄົນ ເຂົາວ່າຜູ້ນຳຂອງໝູ່ບ້ານເນາະ. ແມ່ນ ຜູ້ນຳ ແມ່ນ ເຮົາເຊື່ອຖື ເຮົາຮັກແພງຜູ້ນຳເຮົາ ເຮົາຕ້ອງໄດ້ໃຫ້ເພິ່ນໄດ້ຢູ່ໄດ້ກິນນຳ. ໂອເຄ ໂອເຄ ຂອບໃຈຫຼາຍໆເດີພໍ່ເດີ. ເອີ ຂອບໃຈ ຂອບໃຈ ຂ້ອຍກໍຢູ່ໄປປະຊຸມ. ໂດຍ ໂດຍ ໂອ້ ໄປປະຊຸມ. ຂອບໃຈພໍ່ເຖົ້າເພິ່ນເລົ່າເລື່ອງສູ່ຟັງ. ອັນນີ້ຄືບ່ອນເຮັດບຸນສິນກິນທານ ເຮັດຮີດຄອງປະເພນີຂອງໝູ່ບ້ານເຮັດຢູ່ນີ້ນະ. ເວລານັ້ນເຂົາເຈົ້າຈະເຕັມຢູ່ນີ້ແຫຼະ ໂດຍສະເພາະຄືບຸນກິນງະເພິ່ນວ່າ ເຂົາເຈົ້າມາເຮັດຢູ່ນີ້ລະ. ເອົາ 178 ຫຼັງຄາເຮືອນພີ່ນ້ອງເອີຍ ໄດ້ຂໍ້ມູນມາແລ້ວ. ເປັນບ້ານທີ່ໃຫຍ່. ບ້ານອັນນີ້ເນີ້ຍຢູ່ແຕ່ກ່ອນແຕ່ກີ້ລີລໍແມ່ນຢູ່ພຸ້ນ ຢູ່ລຸ່ມພຸ້ນແຫຼະນະ ແລະ ປັດຈຸບັນນີ້ກໍບໍລິສັດຈາກປະເທດໄທ ແລ້ວກໍປະເທດຫວຽດນາມ ເພິ່ນມາສຳປະທານຢູ່ເພື່ອປູກໝາກລຳໄຍ ແລ້ວກໍປູກກາເຟ. ກາເຟເປັນຂອງຫວຽດນາມນະ ລຳໄຍເປັນຂອງພີ່ນ້ອງປະເທດໄທນະ. ແລະ ເຂົາເຈົ້າຍ້າຍມາຢູ່ໃນປີ 2010 ມາຮອດປັດຈຸບັນກໍມີເວລາຢູ່ 16 ປີພີ່ນ້ອງ. 16 ປີ ໃຊ້ເວລາທີ່ສ້າງສາພັດທະນາບ້ານ ກໍຄືທຸກຄົນໄດ້ເຫັນນະ ກໍຖືວ່າພັດທະນາແບບກະໂດດກ້າວນະ. ພາກັນມາແຕ່ທາງເລີອັນນີ້? ມາແຕ່ເຮືອນພໍ່. ອໍ ມາແຕ່ເຮືອນພໍ່. ອໍ ໄປຢາມພໍ່ຢາມແມ່ເນາະ. ແມ່ນ. 16 ປີ ມີເຮືອນກໍ່ ແລ້ວກໍມີເຮືອນດັ້ງເດີມຫຼາຍຫຼັງ ມີວິຖີຊີວິດແບບມີຮີດຄອງປະເພນີແບບເດີມໆ ພີ່ນ້ອງເອີຍ. ຕັ້ງບ້ານເຮືອນເລາະເປັນສາຍໄປຈັ່ງຊີ້ແຫຼະ. ອາຊີບຫຼັກກໍຄືເຮັດໄຮ່ປູກເຂົ້າ ແລ້ວກໍລ້ຽງສັດ ລ້ຽງງົວລ້ຽງຄວາຍ ປູກກາເຟໄປນຳ ເພື່ອສ້າງເປັນລາຍຮັບ ເອົາຊີວິດລອດນະ ໃນຍຸກປັດຈຸບັນນະ. ນີ້ເຮືອນອ້າຍເຮືອນນ້ອງຕັ້ງເປັນຈຸ້ມເຈ້ຈຸ້ມເຈ້ນີ້ເລີຍ. ອັນນີ້ຄືການເຮັດເຮືອນ ຫຼື ທີ່ຢູ່ອາໄສຂອງພີ່ນ້ອງຊົນເຜົ່າປະໂກະເຮົາ. ພາທຸກຄົນທ່ຽວຊົມ. ອັນນີ້ເຮືອນເກົ່າແກ່ ໜ້າຈະຍ້າຍມາກໍປະມານປີ 2010 ກໍສ້າງເຮືອນຫຼັງແລກກໍປະມານນີ້ທຸກຄົນ. ແຕ່ມັນກໍຊຸດໂຊມ ເລີ່ມຊຸດໂຊມໄປນະ ເພິ່ນເລີ່ມມີທ່າແຮງ ມີລູກມີຫຼານໄປຫາເງິນຢູ່ແຖວໃນເມືອງ ສົ່ງເງິນມາກໍໃຫ້ພໍ່ໃຫ້ແມ່ກໍອັບເດດເຮືອນຊານໃໝ່ ກໍໄດ້ເຮືອນກໍ່ ໄດ້ເຮືອນຄອນກຣີດ ໄດ້ເຮືອນແປ້ນ ອີງຕາມທຸກຄົນ. ໃຫ້ຜູ້ໃດໄດ້ລູກຫຼາຍນີ້ກໍຈະຫາເງິນຫາຄຳໄດ້ງ່າຍໄດ້ຫຼາຍທຸກຄົນ. ອັນນີ້ໄດ້ເຮືອນກໍ່ໄດ້ນີ້ ເຮັດເຮືອນແປ້ນແລ້ວ. ນີ້ກະຢູ່ກັນແບບສະບາຍໆ ຢູ່ໂນນພູລົມພັດເຢັນຈ້ອຍໆ. ເອີ ເອົາ ມີຮ້ານຄ້າຂາຍເຄື່ອງເລັກໆນ້ອຍໆ ຂາຍໄປຕາມຫຼັງຄາເຮືອນເລີຍ. ອັນນີ້ເຮືອນດັ້ງເດີມນີ້ ໝຸນໄດ້ນີ້ ຜຸພັງໄປຕາມການເວລາຂອງມັນ. ເອີ ນີ້ເຮືອນເລັກເຮືອນນ້ອຍນີ້ ເປັນຕາສະອອນ. ຮະ ຜູ້ສາວບໍ່? ກະມອນ. ເອີ ລູກສາວແມ່ເຖົ້າປົບ ຫຼານສາວ ຫຼານສາວອາເຈົ້າ. ເຈົ້າ. ອໍ ໄປພຸ້ນເຮົາເຫັນເຮືອນ ໄດ້ລະເຈົ້າ. ຈັກຄົນ ຈັກຄົນອາເຈົ້າ ເຈົ້າ? ຫຼານສາວມາກະມູນມານະ. ຢູ່ກັນແບບນີ້ໄດ໋ ໂອ້ ຫຍາບໆເລີຍ. ຫຼານສາວໄວ້ເຄື່ອງໄວ້ຂອງຢູ່ພຸ້ນ. ເອີ ເຮືອນລູກເຮືອນຫຼານເຂົາເຈົ້ານີ້ ເຂົາເຈົ້າມີແຕ່ເຮືອນປຸກເຮືອນຢູ່ໄກກັນໄດ໋. ເຂົາເຈົ້າຈະເຮັດອ້ອມແອ້ມໃນບໍລິເວນ ຂອບເຂດບໍລິເວນຄືເຮືອນດຽວກັນນີ້ໂລດ. ເຮົາມາຊົນນະບົດ ເຮົາໄດ້ຍິນສຽງໝາກກະໂລງງົວ ໝາກກະໂລງຄວາຍດັງໂປ່ງເລັງ ໂປ່ງເລັງຢູ່ນີ້ແຫຼະ. ໄປລ້າງໝໍ້ໄກ່ບໍ່? ຮະ? ມາແຕ່ລ້າງໄກ່ ລ້າງໝໍ້ບໍ່? ໄກ່ແທ້ ເຢິງ. ໂອ້ ຕະໝໍ້ດົງ ຫຼັງນີ້ເລີຍ. ອັນນີ້ຄືເຮືອນນ້ອງເພິ່ນ. ເຮົາມາເຫັນແລ້ວກໍຫຼາຍໆຫຼັງນີ້ກໍປະມານ 20 ຫຼື 30 ຫຼັງຄາເຮືອນນະ ທີ່ຍັງເປັນຫຼັງຄາດັ້ງເດີມນະ ແຕ່ສ່ວນຫຼາຍເຂົາເຈົ້າເຮັດຮົ້ວອ້ອມເອົານະ ເພື່ອຄວາມປອດໄພໃນຍາມຄ່ຳຄືນນະ. ໜຶ່ງມາກໍເພື່ອບາງ ຫຼາຍໆເຮືອນກໍມີພາຫະນະ ໂດຍສະເພາະຄືລົດຈັກ ເຂົາເຈົ້າຕ້ອງໄດ້ຫາເຮັດຮົ້ວນີ້ອ້ອມໄວ້ ເພື່ອປະກັນຄົນຂີ້ລັກງັດແງະທຸກຄົນເອີຍ. ເພື່ອເຂົາຊິເຮົາໄປແລ້ວມັນຕ້ອງໄດ້ມີສຽງມ້າງສຽງ ເພື່ອກໍພໍໄດ້ຖ່ວງເວລາໄວ້ນະ. ບາງເຮືອນກະຢູ່ແບບນີ້ເລີຍ ສະບາຍໆເລີຍ. ນີ້ ໂອ້ ຫຼາຍຫຼັງຄານະ ບ້ານຊົງເດີມນີ້ ເຮືອນໂບລານ ເຂົາເອີ້ນວ່າເຮືອນໂບຮານດັ້ງເດີມ. ຈຸມເຈແຖວນີ້ກໍຫຼາຍໆເລີຍ. ມື້ນີ້ເຂົາຢູ່ກັນແບບຫາກະມາແຕ່ສັກໄຮ່ນຳໄຮ່ລະ ເຂົ້າມາກໍພັກຜ່ອນນະ. ຜູ້ບາງຄົນກໍນອນຢູ່ແຖວຕະລຸມລຸງຕະລຸມຫຼາງແຖວນີ້ລະ ເພາະວ່າອາກາດມັນກໍເລີ່ມແດດຮ້ອນໄດ້ແລ້ວມື້ນີ້. ອາກາດນີ້ຖືວ່າອົບເອົາໄດ໋ມື້ນີ້. ຝົນໜ້າຈະຕົກບໍ່ ຫຼືຕອນແລງໆ ພີ່ນ້ອງເອີຍ. ພວກເຮົາກໍໃຊ້ຄວາມອົດທົນຢູ່ກັບພໍ່ແມ່ພີ່ນ້ອງຫັ້ນແຫຼະ ພາທຸກຄົນເລາະທ່ຽວຊົມໝູ່ບ້ານ ກໍຍັງບໍ່ທັນໂທໄປເລີຍ. ນີ້ຫຼາຍປີໄປຄືຊິບໍ່ໄດ້ເຫັນແລ້ວລະ. ເຮົາມາມື້ນີ້ ປີນີ້ເຮົາຍັງໄດ້ເຫັນຢູ່. ນີ້ຄືໃບໜ້າອັນໃໝ່ທີ່ຊຸມເຮົາມານຳສະເໜີ. ນີ້ ຫຶ້ນຂ້າງນັ້ນກໍໄດ້ ຫຶ້ນຂ້າງນີ້ກໍໄດ້. ນີ້ ເຂົາເຈົ້າໜ້າຈະໄປແລ້ວນີ້ ເຂົາເຈົ້າໄປຫາຢູ່ຫາກິນ ສັກໄຮ່ນຳໄຮ່ ແລະ ຕາມວິຖີຊີວິດ ຕາມວົງຈອນວິຖີຊີວິດຂອງເຂົາເຈົ້າໄປໃນແຕ່ລະມື້ ແຕ່ລະມື້ ຫາເຊົ້າກິນຄ່ຳ ຫາຕອນຄ່ຳກິນມື້ອື່ນເຊົ້າ ປະມານນີ້ນະ. ຕາຈ້າອາກຶ້ງບໍ່? ອາກຶ້ງ ອາກຶ້ງ. ອໍ ກັບອາບັງ. ກັບອາບັງ. ອາກຶ້ງກັບອາບັງ. ໂອ້ຍ ອ່ຽມເອີຍ ນີ້ແຊບແລ້ວນີ້. ຢ້ຽມ ຢ້ຽມ. ໜໍ່ໄມ້ກັບມະເຂືອແກງເລີຍ. ອໍ ຢູ່ກັນແບບນີ້ເນາະ ມືດຕຶບເລີຍທາງໃນ. ອໍ ອັນນີ້ກໍບ່ອນຢູ່ບ່ອນນອນ. ບ່ອນແຕ່ງຢູ່ຄົວກິນຢູ່ນີ້ ຢູ່ແບບສະບາຍໆ ນີ້ຫາກິນເນາະ. ຈ້ວຍຈ້າບັດບາຍ ຜັກໝີ່ສີ່ຊ້ອມກິນໄປ. ອັນນັ້ນເດ້ ແກງໜໍ່ໄມ້ເນາະ. ໂອ້ ຊິຕາກເຂົ້າເລີຍເນາະ. ເອົາຜ້າບັດອອກມາຕາກເຂົ້າ ເພາະວ່າມັນແດດ. ໂອ້ ຊິໄປໄຮ່ ໂປະປີໄດ້ບໍ່ ຫຼືໂຈ້ນຳ ໄປໂປະ. ກຳລັງຊິໄປບໍ່? ກຳລັງຊິໄປ. ເຮົາຄິດວ່າເພິ່ນມາ. ຍັງນະ ກຳລັງໄປໄດ໋. ເພິ່ນໜ້າຈະມາແຕ່ກິນເຂົ້າ ມາກິນເຂົ້າແລ້ວ ແລ້ວກໍໄປຕໍ່. ໄປ ວົງຈອນຊີວິດຂອງຜູ້ຍິງເດ້ ຍາມແດດ ເອົາສິ້ນຜ້າໜ້າແພມາຕາກຢູ່ແຖວນີ້ແຫຼະ ແຖວໂຮເຮືອນນີ້ ກໍສະດວກສະບາຍ ບໍ່ຕ້ອງໄປຕາກບ່ອນອື່ນ. ກຽມເຄື່ອງກຽມຂອງ ອອງກະພາໄປແລ້ວບາດນີ້. ພຸ້ນແຫຼະ ຫັນໜ້າກໍຍ່າງຂຶ້ນພູອີກໄດ໋. ບໍ່ ຕະໝໍປີໃດ ຕະໝໍປີໃດ ຕະໝໍປີໃດ. ໄປອຸຍ ໄປອຸຍ. ໄປຫາຟືນ ໄປຫາຟືນ. ອໍ ເອົາຟືນໃສ່ນີ້ ໃສ່ອາຈ້ອຍນີ້. ອໍ ໄປຍາມແດດໆເລີຍເນາະ. ໄປຜູ້ດຽວນີ້ ໂປະມານະນີ້. ເອົາບໍ່ ຜູ້ບ່າວໄປນຳ ມີແລ້ວ ຍັງຕິ. ຊື່ແນວໃດ ນ້ອງຊື່ແນວໃດ? ຮະ ເຂົາເອີ້ນສາວຫຍັງ? ໂປະກຸຍອຸ້ຍໄວ້ເນີ ໂປະກຸຍອຸ້ຍໄວ້. ນ້ອງເພິ່ນຊິໄປເອົາຟືນ. ໄປ ນີ້ແຫຼະ ວິທີຜູ້ສາວເດ້ ເພິ່ນຊິໄປອອກຟືນ. ຢ່າພາວໄປ ອ້າຍຖາມກ່ອນ. ຢ່າພາວໄປ ຢ່າພາວໄປ. ພຸ້ນ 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 ຕະໝໍນະ ກະມອນ ຜູ້ສາວບ້ານແມ່ເອົາປົບຂ້ອຍແລ້ວ. ເອົາ ເປັນເພິ່ນທຸກຄົນເລີຍ ເຍາະເພິ່ນດິນຊື່ໆດອກ. ທີ່ທຸກຄົນເຫັນເປັນກະສອບ ກະສອບນີ້ນະ ຄືເປີະຢາງໂບງ ທີ່ເຂົາເຈົ້າຖາມາຈາກສວນນະ ກຽມຊິເອົາໄປຂາຍ. ໂລເທົ່າໃດນີ້ແມ່ ເຂົາຂາຍນີ້? ບໍ່ ອາອີ ມັນແຫຼະ ໝູ່ໂກໂລນີ້ ເລີຍຈອມ. ບໍ່ຮູ້ຈັກລາຄາ ຍັງບໍ່ທັນໄດ້ຂາຍ ບໍ່ທັນໄດ້ຂາຍເທື່ອເນາະ. ບໍ່ທັນໄດ້ຂາຍເທື່ອ ກໍບໍ່ທັນມີທັນຮູ້ຈັກລາຄາ. ເອົ້າ ຜູ້ສາວຈັກແລ່ນປົບ ຂ້ອຍຈັກແລ່ນປົບ ບອກຂີ້ໂຕ້ຍບາດນີ້ ແຕະພະລະຜຸພັງໄປເບິດ. ເອົ້າ ໂຊນໜຶ່ງເປີດເພງແດ່ທຸກຄົນເອີຍ. ຜູ້ຊາຍຜູ້ສາວນີ້ ປາກົດວ່າເຮົາມີເຫັນເຂົາເຈົ້ານະ ເຂົາເຈົ້າປົບນະ. ອັນທີສອງມາ ເຂົາເຈົ້າຢູ່ເຮືອນພີ່ນ້ອງເອີຍ. ເຫັນຄົນແຂະມາ ໜຶ່ງມາເຮົາບໍ່ທັນຮູ້ຈັກເຂົາ ກໍເລີຍບໍ່ທັນໄດ້ສຳພາດຜູ້ຊາຍຜູ້ສາວຈັກຄົນເລີຍມື້ນີ້. ນີ້ ເຫັນບໍ່ຜູ້ສາວນະ? ເຫັນບໍ່ຜູ້ສາວນະ? ແນ່ ຍ່າງແວບໆ ແວບໆ ນີ້ ແມ່ນບໍ່? ອໍ ເລີຍຈອມ. ໂອ້ ເຮືອນງາມເນາະ ຫຍ້າແດບແມ່ ເລີຍຈອມ. ອໍ ເລີຍຈອມ ລາວບໍ່ຮູ້ຈັກ. ໂອ້ ຕາກເຂົ້າ ຕຽງຊໍ ໂດຍຊໍປີໃດ? ເຂົາປູກບໍ່? ເຂົາປູກ ຊິເອົາໄປນຳໄປຈັດຈ່ອຍ. ໂອ້ ອາອີ ທາງນີ້ກະມານຳ ທາງໃນມານຳ ມາໄກ ຊື່ອຍລື ອາໄກແງະບໍ່? ອໍ ສອງຄົນບໍ່? ຜູ້ໃດຫຼານ ຜູ້ໃດລູກ? ມີ ມີແຕ່ລູກໝົດ ລູກແຝດບໍ່? ຝາແຝດບໍ່? ຜູ້ມັນຕາຍແລ້ວ. ອໍ ເກີດພ້ອມກັນມື້ດຽວເລີຍ ໝູ່ຕະໄງເລີຍ. ຜູ້ນີ້ອ້າຍ ຜູ້ນັ້ນນ້ອງ. ກົ້ນແນ ກັນແງະ ກັນແງະ. ລູກຍິງເບິດສອງ. ພໍ່ເສຍ ແມ່ນບໍ່? ຕົວະບໍ່ຈັກ ບໍ່ໄດ້ຕົວະ ບໍ່ ບໍ່ໄດ້ຕົວະ. ຄັນຂ້ອຍຕົວະຂ້ອຍບາບ. ໂດຍ ຖາມຍິນຊື່ໆ ຖາມເບິ່ງອີ່ຫຼີ. ຜູ້ບາງຄົນວ່າຂີ້ຕົວະເດ້ ຜູ້ບາງຄົນວ່າຜົວມື້ປະກັນກັບຜົວວ່າ ໂອ້ຍ ຜົວເຮົາຕາຍແລ້ວຫັ້ນນະ. ອໍ ພໍ່ເສຍຈັກເດືອນແລ້ວນີ້? ພໍ່ລາວເສຍນີ້ ຊິກະໄຊໜຶ່ງ 8 ເດືອນ 9 9 ເດືອນ ໃນວັນທີ 18 ເດືອນ 6 2025. ໂອ້ຍ ເກືອບປີແລ້ວເນາະແມ່ເນາະ. ຢູ່ກັບລູກບໍ່? ລາວເປັນຫຍັງພຸ້ນນະ? ຢູ່ກັບລູກບັດນີ້ເນາະ ຜົວເສຍ. ໂອ້ ລາວກຳລັງເປັນແມ່ນບໍ່? ອໍ ເປັນຫຍັງເກາະ? ເປັນ 8 ປີແລ້ວ. ສະມາທິ ສະຕິບໍ່ດີແມ່ນບໍ່? ແຕ່ຍັງນ້ອຍກໍບໍ່ໄດ້ເປັນຫຍັງ. ເປັນຫຍັງບໍ່? ບໍ່ໄດ້ເປັນຫຍັງ ເປັນອາຍຸ 13 14 ປີ. ໂອ້ຍ ບ້ານແມວເນາະ ເປັນບ້າໝູ. ຕັ້ງສະອາດສະອ້າງຄັກອີ່ຫຼີບ້ານ. ເຂົາເຈົ້າສະອອນ ເຂົາເຈົ້າປຸກເຮືອນ ເຂົາເຈົ້າມີເນື້ອທີ່ດິນປຸກສ້າງແບບສະອາດສະອ້າງ ຈັດລະບົບລະບຽບ ປຸກເຮືອນເປັນແຖວໄປນີ້ໄດ໋ນີ້. ຄັກ ແຕ່ລະເຮືອນ ແຕ່ລະເຮືອນນະ ຈຸມເຈອ້າຍນ້ອງ ພວກມັນເຂົາເຈົ້າຈະປຸກແບບລັກສະນະຄືວົງມົນເລີຍໄດ໋ນີ້ ລັກສະນະເປັນວົງມົນນີ້ ແລ້ວກໍຈົ່ງເນື້ອທີ່ວ່າງໄວ້ ເພື່ອພີເລີ ອັນໜຶ່ງວ່າເພື່ອເວລາມີງານດອງ ມີປະຊູກິນດອງ ເພື່ອມີບ່ອນເດີນລະວົງຟ້ອນເຕັ້ນລຳກັນຢູ່ນີ້ແຫຼະນີ້ ຢູ່ບ່ອນແປນໆນີ້. ເນື້ອທີ່ນີ້ຄືເນື້ອທີ່ເປົ່າວ່າງ ບ່ອນເອົາໄວ້ໃຫ້ລູກໃຫ້ຫຼານຫຼິ້ນ ຫຼືວ່າຍາມກາງຄືນເດີນແຈ້ງມາ ເຂົາເຈົ້າກໍນັ່ງຫຼິ້ນນີ້ນະ ປູສາດນັ່ງແອ່ນກັນ ເຂົາເຈົ້າຈະຈັດສັນເນື້ອທີ່ແບບນີ້ ຄັກໄດ໋. ຕາກເຂົ້າ ອັນນີ້ຄົກຕຳເຂົ້າ ສາກນີ້ ຕະໝໍ ອາໄກ່ ອາໄກ່ກະມອນ ຕະໝໍ ເຕະສັດນະ ຈຸຍ ເຈີແລ້ວ ຕະໝໍ ໂປະເດ້ ເອົາໂປະເລີຍ ລູກສາວ ອາໄກ່ ລູກສາວແມ່ເນາະ ງາມເນາະ. ງາມເອີຍ ລູກສາວແມ່. ຊື່ແນວໃດເກາະຜູ້ນັ້ນນະ? ຊື່ເທີນ. ຜູ້ນັ້ນເທີນ. ແມ່ນ. ເຈົ້າເດ້ຊະ? ເທີນ. ຮະ? ເຈົ້າລະແທນ. ແມ່ນ. ເທີນແທນ. ແມ່ນ. ອໍ ຕຳຢູ່ບໍ່ເຂົ້ານີ້? ຕຳຢູ່ບໍ່? ເຊົາແລ້ວ. ເອົາເຂົ້າມາບ້ານເຈົ້ານີ້ ບໍ່ໄດ້ເຂົ້າມາງ່າຍໆໄດ໋. ສອງເອື້ອຍນ້ອງສ່ຳກັນເລີຍເນາະ. ໂອ້ ນັ່ງໃກ້ແມ່ເຖົ້າ. ມານີ້ ເຈົ້າ ມານີ້ ມານັ່ງນີ້ ນັ່ງຝັ່ງນີ້. ພີ່ເຈົ້າກໍມານັ່ງ ນັ່ງຄົນລະຂ້າງກັບແມ່ເຖົ້ານີ້. ແມ່ນ. ເທີນກັບທັນບໍ່? ເທີນແທນບໍ່? ເທີນແທງ. ເທີນເທີ. ແມ່ນ. ເທີນເທີ. ອັນນັ້ນເທີ ເທີນ ຂ້ອຍເທີນ. ເຈົ້າລະເທີນ. ແມ່ນ. ໂອ້ຍ ຄືຊື່ສາວເທີນແທ້ບາດນີ້. ຄືຊື່ນາງເອກ. ບໍ່ແມ່ນນາງເອກດອກ. ບໍ່ ນາງເອກຢູ່ບ້ານຕັງກວນ ຊື່ເທີນຄືກັນ. ແຕ່ລາວໄປເອົາຜົວຢູ່ຫວຽດແລ້ວເນາະ. ບໍ່ ຢູ່ລາວຫັ້ນ ຊາຍແດນຫວຽດ. ເອົາ ຊິໄປໃສແຫຼະ? ໄປຢູ່ບໍ່? ຕອນບຸນຊ່ວງເຮືອເຈົ້າກໍໄປບໍ່? ບໍ່ໄປ. ເຈົ້າເຫັນບໍ່ຂ້ອຍ? ບໍ່ເຫັນ. ເທີ. ອໍ ເທີ. ເຈົ້າກໍໄປເນາະ. ຂ້ອຍໄປຕອນກາງຄືນ ຂ້ອຍບໍ່ໄດ້ໄປຕອນກາງເວັນ. ອ້າຍກໍໄປກາງຄືນນະ. ຜູ້ສາວຫຼາຍໆ ເຂົາເຕັ້ນບຶມ ບຶມ ບຶມ ບຶມ. ມ່ວນເນາະ. ມ່ວນເອີຍ ຈັດຈ່ອຍແລ້ວບໍ່? ຈັດແລ້ວ. ເວົ້າພາສາປະໂກະແຕ່ລະຄັກເນາະ. ເຈົ້າເຮັດຮອດຫ້ອງເລີດ ເຈົ້າເວົ້າພາສາໄດ້ດີ. ບໍ່ໄດ້ເຮັດເລີຍ. ອໍ ບໍ່ໄດ້ເຮັດ ເວົ້າໄດ້ເນາະຫຼານເນາະ. ສອງເອື້ອຍນ້ອງນີ້ຫ່າງກັນຈັກປີ? ເຈົ້າຈັກປີເຈົ້າ? ລາວບໍ່? ລາວ 16 ຂ້ອຍກະ 18 ແຫຼະ. ໂອ້ ເຕັມ 20 ແລ້ວເຈົ້າ. ແມ່ນ ໄປທາງ ບັນລຸເປັນຜູ້ໃຫຍ່ແລ້ວລະ 18 ປີ ແຕ່ງງານໄດ້ແລ້ວໃດ໋. ໄດ້ ແຕ່ວ່າມີຄົນເອົາເດ້. ຍັງບໍ່ມີຜູ້ມາລົມຢູ່. ບໍ່ມີ. ຄັນເອົານີ້ເມືອເຮືອນຜົວບໍ່? ແມ່ນ. ອໍ ເອົາມາຢູ່ເຮືອນບໍ່ໄດ້ບໍ່? ເອົາຜົວມາເຮືອນບໍ່ໄດ້ບໍ່? ໄດ້ຄືກັນ. ໄດ້ຄືກັນເນາະ. ແນວນັ້ນລະເບີ ເມືອໝົດເສີໃຜລ້ຽງແມ່ເນາະ. ແມ່ນ. ແນວນັ້ນລະເບີ. ເຈົ້າມີເມຍແລ້ວເນາະ? ມີແລ້ວ. ອໍ ຜູ້ນັ້ນຍັງ ຜູ້ນັ້ນຍັງໂສດ. ບໍ່ເຊື່ອ ເຫັນໜ້າງົງ. ອ້າຍມີແລ້ວ. ບໍ່ມີ. ເອົາບໍ່? ເອົາບໍ່ຜູ້ນີ້? ເອົາຢູ່ ຄັນມີ ແຕ່ລາວບໍ່ເອົາ. ອ້າຍຂີ້ໂຕຍນີ້ຍັງໂສດນະ ອ້າຍຂີ້ໂຕຍ ລາວຫາເມຍຢູ່. ໄປຫາຜູ້ໃດກໍປົບ ໄປຫາຜູ້ໃດກໍປົບ. ເຮັດ ລາວເວົ້າເຂົານະ ລາວເລືອກຫຼາຍ. ລາວເລືອກ ລາວເລືອກຫຼາຍເນາະ ແມ່ນຄວາມເຈົ້າຢູ່. ເລືອກຫຼາຍ. ນີ້ແຫຼະເພື່ອຊິໄດ້ລຶງ ໂສດຂ້າມປີເດີ. ໂສດຂ້າມປີ. ນີ້ແຫຼະເພື່ອຊິໄດ້ລຶງກັບເຈົ້າ ກັບເພິ່ນໄດ້ນັ່ງລົມ ເພິ່ນຊິໄດ້ລົມເຈົ້າກໍພໍແຮງ ໃຊ້ເວລາເຝົ້າ 30 ນາທີ. ງາມເນາະ ຫຼານສາວເຈົ້າເນາະແມ່ເນາະ. ຢູ່ບ່ອນໃດ? ຢູ່ບ່ອນນັ້ນແຫຼະ. ຕຽງຍົນປະໂກະນະ ຕຽງກະໂດ ບຽດອິດໆໂທຍ ຫວຽດນາມລະໜ້ອຍເດືອກ 50% thôi. Ăn uống đi về con bò con trâu. Tiếng Việt. Tiếng Việt. Mẹ là Việt. Mẹ Việt được. Tiếng Việt thì mẹ biết. Mẹ là nói được ha, biết tiếng Việt. Tiếng Lao mà ít ít. Mẹ là biết tiếng Lao ít ít. Nói tiếng Việt là được nhiều. Nhiều. ອີ່ແມ່ລາວວ່າເວົ້າພາສາລາວໄດ້ໜ້ອຍໜຶ່ງ ເວົ້າພາສາຫວຽດໄດ້ຫຼາຍ. Mẹ mới già. Mẹ hiền tật tệ bố mẹ mà đừng dọc đi. Nhiều người Việt đi đánh Mỹ. ອໍ ດັນມິ ຍິງອາເມລິກາ. ເວລາຕອນນີ້ກະ 11 ໂມງຍັງ 10 ນາທີ ພີ່ນ້ອງເອີຍ. ເຮົາພາທຸກຄົນໄປທ່ຽວຊົມໝູ່ບ້ານກໍບໍ່ທັນໂພນະ. ຍັງອີກໂຊນເບື້ອງນີ້ມານີ້ ໂຊນເບື້ອງນີ້ມານີ້ ຝ່າຍເບື້ອງນີ້ບໍ່ທັນໄປ ແຕ່ວ່າທ້ອງກໍຫິວເຂົ້ານະ. ແລ້ວເຮົາປະເຄື່ອງໄວ້ທີ່ບ້ານພັກນະ ຕາມລະບຽບບ້ານພັກກະ ເອາະຢູ່ໃນເວລາ 12 ໂມງທຸກຄົນ ສູງສຸດ 12 ໂມງ ຕ້ອງໄດ້ເອົາເຄື່ອງເອົາຂອງອອກນະ. ບ່າຍໂມງນີ້ເຂົາກະໄລ່ເງິນໃໝ່ເດ້ ເຮົາກໍຕ້ອງໄດ້ເພີ່ມເງິນເທີ. ອັນທີສອງມາ ເຮົາຫິວເຂົ້າລະ ເຮົາກະຊິໄດ້ເດີນທາງກັບບ້ານກ່ອນທຸກຄົນນະ ກັບໄປເອົາເຄື່ອງເອົາຂອງກ່ອນ. ສຳລັບການທ່ຽວຊົມວິຖີຊີວິດຢູ່ບ້ານແມວນະ EP ນີ້ເປັນ EP ສຸດທ້າຍທຸກຄົນເດ້. ເຮົາໄດ້ເຫັນຫຼາຍສິ່ງຫຼາຍຢ່າງ ເຫັນເຮືອນເກົ່າແກ່ ຄ້າຂາຍ ແຖວນີ້ເຂົາເຈົ້າຄ້າຂາຍດ້ວຍ ເຊາະຫາເຄື່ອງປ່າຂອງດົງມາຂາຍແຫຼະນະ. ບັນດາຜູ້ແຊຜູ້ສາວບ້ານນີ້ຫຼາຍ ແຕ່ເຮົາບໍ່ທັນລຶງກັນ ເຂົາກໍເລີຍແລ່ນປົບໄປປົບມາຈັ່ງຊີ້ແຫຼະ ເຮົາກໍເຍາະເຂົາແດ່ແດ່ ເອົາໄວ້ຕິດໜີ້ໄວ້ກ່ອນທຸກຄົນເອີຍ ເອົາໄວ້ໂອກາດໜ້າເຮົາຊິໂຫນລາວຕ່າວຄືນກັບມາ ບໍ່ຮູ້ວ່າປີເລີນະ ແຕ່ວ່າມື້ອື່ນນີ້ເຂົາເຈົ້າໄປສັກເຂົ້າໄຮ່ໄດ໋ມື້ນະ ເຂົາຂຶ້ນໄປສັກເຂົ້າໄຮ່ນີ້ ໂອ້ ຄົນນີ້ຫຼາຍ ເຂົາເຈົ້າແຫ່ງກັນໄດ໋ ເປັນ 10 ເປັນ 20 ຄົນ ໄປກິນເຂົ້າສາມັກຄີຢູ່ໄຮ່ເລີຍນະ ທຸກໆລະດູການຍາມເຮັດໄຮ່ເຂົາເຈົ້າຈະຊ່ອຍກັນນະ. ເອົາ ມື້ນີ້ກໍມີເພື່ອຫຼາຍ ເອົາຮູບພາບບັນຍາກາດ ເອົາບ້ານດັ້ງເດີມ ເຮືອນບູຮານດັ້ງເດີມມາຝາກພໍ່ແມ່ພີ່ນ້ອງເຮົາ ເພື່ອໄດ້ເຫັນນຳກັນ ທີມງານເຮົາເຫັນ ທຸກຄົນກໍໄດ້ເຫັນນຳກັນນະ. ເອົາ ກ່ອນຈາກກັນໄປກໍຢ່າລືມເຮົາໄປກົດໄລກົດແຊ ເພື່ອເປັນກຳລັງໃຈໃຫ້ ຜອ ສີຫອມ ທີມງານຊົນນະບົດທຸກຄົນເລີຍ ຖ່າຍທອດວິຖີຊີວິດ ນຳສະເໜີແຫຼ່ງທ່ອງທ່ຽວຕ່າງໆ ຮີດຄອງປະເພນີເພິ່ນເລີຍ ມີແນວເລີແປກຫູແປກຕາມາຝາກເປັນປະຈຳດອກ ຢູ່ໃນເວລາ 17 ໂມງ 00 ນາທີທຸກຄົນ. ເອົາ ໂຊກດີລ່ຳລວຍ ຢ່າເຈັບຢ່າຈົນນະ ຢູ່ດີມີແຮງ ອາຍຸໝັ້ນຂວັນຍືນເບິດທຸກຄົນ. ໄປກ່ອນ ບາຍບາຍ.